ກາບສະບາຍດີພີ່ນ້ອງທາງຝັ່ງລາວ, ກາບສະຫວັດດີພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດເບິດສູ່ຄູ່ສູ່ຄົນເນາະ. ມື້ນີ້ກະມາພົບພໍ້ກັບນ້ອງຊາຍອີກແລ້ວ. ຕອນນີ້ພຸ້ນ ນ້ອງພູຟ້າເພິ່ນວ່າ ໂອ້ ກໍຄືໃຜເດ້ເນາະ ມາຄືໃຜເດ້ເນາະ. ບັດນີ້ພີ່ໆ ພູຟ້າ ສະບາຍດີປ້າລຸງເລັວໆ. ໂອ້ ເພິ່ນເນາະ ວ່າເທົ່າບັນຍາກາດຕອນແລງໆເນາະ ທາງນ້ອງພູຟ້າເພິ່ນກະຕື່ນເປັນທີ່ຮຽບຮ້ອຍພຸ້ນ ຢູ່ນຳພໍ່ເນາະຕອນນີ້ພຸ້ນ ເພາະວ່າຊື້ແນວນັ່ງໃຫ້ເພິ່ນນັ່ງເນາະ ເພາະວ່າເພິ່ນກະເລີ່ມຄີງຈົມແລ້ວເນາະ ຊື້ແນວນັ່ງໃຫ້ເພິ່ນນັ່ງພຸ້ນ ຢູ່ກັບພໍ່ເຊີຍເນາະ. ໂອ້ຍ ນ້ອງພູຟ້າເພິ່ນ ໂອ້ ບັນຍາກາດຕອນແລງໆເນາະ ໂອ້ ຢູ່ນຳພໍ່ ໂອ້ ດິນດຽວໆນຳພໍ່ຢູ່ ໂຕເລີຍເນາະ ຄົບ 3 ເດືອນມື້ນີ້. ອ້າຍ ເພິ່ນ ແນມເບິ່ງປ້າລຸງ ແນມເບິ່ງປ້າລຸງ ວ້າຍ ໄອ້ທົງແນມຂຶ້ນມາຈາກນັ້ນ ໂອ້ ໜ້າເພິ່ນແນມໄປແລ້ວນີ້ ວ້າຍ ພີ່ ມື່ນຕາໂລດນີ້ກູວ່າ ໂອ້ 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 ຫຼິ້ນນ້ຳລາຍຕົວເອງນະ ໂອ້ ວ້າຍ ແນມ ແນມມາພີ່ ທົງເຈົ້ານະ ໜຶ່ງ ສອງ ສາມ ໂອ້ ເພິ່ນຫຼິ້ນນ້ຳລາຍຕົວເອງເນາະ ທາງນ້ອງພູຟ້າ. ປ້າໂທ້ ບັນຍາກາດຍາມແລງໆເນາະ ທາງແມ່ເພິ່ນກະລ້າງເຫັດເນາະ ທາງນ້ອງຊາໜຶ້ງເຂົ້າເຮັດອີ່ຫຍັງຮຽບຮ້ອຍ ເຊັດ ໂອ້ ມາ ມາເຊັດໃຫ້ມາ ຈ້ຳເອົາເນາະ ເພິ່ນບອກ ໂອ້ ໂອ້ ມາຫານ້ອງພູຟ້າແຕ່ມື້ຄືນນີ້ເນາະ ໂອ້ ໂທ້ ໂອ້ ອ້າຍທົງເອົາເພິ່ນເນາະ ຮັດອັນນີ້ເນາະ ເພາະວ່າທາງນ້ອງຊາສັ່ງເອົາເນາະ ເພື່ອໃຫ້ເພິ່ນນັ່ງເນາະ ພໍ່ເພິ່ນເອົາມື້ນີ້ເບິດມື້ເລີຍ ອ້າຍ ຕິດພໍ່ເລີຍເນາະ ພູຟ້ານະ ບໍ່ໃຫ້ເລີຍ ຢູ່ນຳພໍ່ ແມ່ນ ບໍ່ໃຫ້ເລີຍເນາະ ຢູ່ກັບພໍ່ ທາງນ້ອງຊາກະຖ່າຍເອົາເດັກນ້ອຍຫຼາຍກະຢ້ານເນາະ ທາງນ້ອງຊາກະ ອ້າຍທົງປິ່ນຂ້າງໄປ ເພື່ອບໍ່ຢາກໃຫ້ເຫັນຫຼາຍປານໃດເນາະ ໃຫ້ເພິ່ນປິ່ນຂ້າງແບບນີ້ເນາະ ເພາະວ່າ ໂອ້ ນ້ຳລາຍໄຫຼເລີຍ ນ້ອງພູຟ້າເນາະ ມີແຕ່ນ້ຳລາຍໄຫຼ. ໂອ້ ເພິ່ນຢູ່ກັບພໍ່ເພິ່ນເນາະ ຄ່ຳໆມາກໍພາເພິ່ນຍ່າງເລາະຫຼິ້ນເນາະ ເພາະວ່າເພິ່ນກໍບໍ່ຢາກເອົາເພິ່ນນອນລັດແລງເນາະ ເພາະວ່າຢ້ານເພິ່ນນອນເດິກເນາະ ມື້ແລງ. ໂອ້ ອ້າຍທົງເພິ່ນວ່າ ອ້າຍ ນ້ອງພູຟ້າຈ້ຳມ້ຳເລີຍເນາະ ຢູ່ກັບພໍ່. ຂອງອ້ວນຈ້ຳມ້ຳເລີຍ. ໂອ້ ອ້າຍທົງ ໂອ້ຍເນາະ ໄດ້ແນວນັ່ງຄັກແນ່ເນາະ ກະເຮົາກໍບໍ່ຄ່ອຍລອຍແຂນປານໃດເນາະ ລອຍແຂນນະ ໂອ້ ພໍ່ເພິ່ນເອົາໃສ່ແນວນັ່ງຍ່າງເລາະຕອນກາງເວັນເນາະ ແຕ່ກະເລີ່ມຄ່ຳແລ້ວຕອນນີ້ກະ ໂອ້ ເພິ່ນຢູ່ນຳພໍ່ເພິ່ນ. ວ້າຍ ເບິ່ງຕາຄົນກ່ອນນະ ເຮີ້ຍ ເພິ່ນ ວ້າຍ ເພິ່ນ ໂອ້ຍ ເພິ່ນ ແນມມາທາງໃດລະ? ເພິ່ນ ແນມເບິ່ງກ້ອງ ວ້າຍ ແນມເບິ່ງພຸ້ນ ແນມເບິ່ງທາງແມ່ ວ້າຍ ເພິ່ນ ດິນແດວໆນະພຸ້ນ. ເອີ ແຕ່ມັນນັ່ງມັນເມື່ອຍ ເຈັບ. ໜໍ່ໄມ້ແມ່ໃຫຍ່ລາວຫາມາພຸ້ນ. ປ້າ ແມ່ໃຫຍ່ເສັດຍາວນີ້ເດ້ນະເຈົ້ານະ. ໂອ້ ຫຍາບບໍ່? ແທກເບິ່ງດູ ແທກເບິ່ງດູ. ລົ້ມແລ້ວ ຄວາມລົ້ມກໍມັນຊິບໍ່ຫຍາບບໍ່? ຫຍາບແລ້ວກໍຈຽນກິນແລ້ວອະ ຈຽນອອກ. ເອີ ກໍຊິຈຽນອອກໃຫ້ເຈົ້າແຫຼະ. ໄອ້ທົງນີ້ເດ້ ຊອບໜໍ່ໄມ້ເນາະ. ໄອ້ທົງນີ້ເດ້ ໄອ້ທົງນີ້ເດ້ ໄອ້ທົງນ້ອຍນີ້ເດ້ ໄອ້ທານີນີ້ເດ້. ພໍ່ ຜ້າຄືຊິໃສ່ຖົງໜໍ່ໄມ້. ເອີຍ ເພື່ອຊິໄດ້ລົງຄລິບໜຶ່ງນະ. ຈາກ ຈາກລົງ. ເອີ ກະຈາກ ຈາກ ເອີເນາະ ຢ້ານມັນສຽວ. ໄກ່ກໍເອົາຂີ້ດິນຂຶ້ນມາລ້ຽງ ໄກ່ກໍເອົາຂີ້ດິນຂຶ້ນມາ. ມັນກໍບໍ່ຜ່າອອກເລີຍວະ. ຜ່າອອກໄດ້ຫຍັງ? ມັນຮ້ອນ ຊົງມັນຖອກນີ້ ມັນເຢັນ. ຊິພໍນັ້ນ ດຽວພໍນັ້ນຈະເຮັດໜ້າບູດເນາະ. ເຮັດ ມັນນັ່ງເບິດມື້ຢູ່ຍັງເຈັບດາກ. ຄິວປາ ຄິວປາ ຊິຖ່າຍຄລິບນີ້. ຜ່າໜໍ່ໄມ້ ໜໍ່ໄມ້ເອົາມາແຕ່ນາໂຄກບໍ່? ຫາ ໃຊ້ກະແຕແຫ້ງ ແລ້ວເດີ ໃຫຍ່ ກູຍັງບໍ່ໄດ້ຮຽນເດີ ກູຍັງເອົາບັກເດີ ກູຍັງເອົາບັກທົງນ້ອຍເດີ ກູຍັງເອົາບັກນົນນ້ອຍເດີ ຊື່ນົນຊື່ທົງ. ສາລາ ມາແຕ່ໃສສາລາ? ຮ້ອນເດີ ຊູບັກອັນນີ້ຮ້ອນແທ້ໆ ເຈັບສຸມ ມັນ ເດີ ມັນຮ້ອນຄືເຮົາແຫຼະ ຕອນກາງຄືນຝົນຕົກຍັງເປີດ. ມື້ນີ້ຮ້ອນແລ້ວ ໄອ້ທົງຮ້ອນແລ້ວ ໄອ້ທົງນ້ອຍຮ້ອນແລ້ວ ໄອ້ທົງນ້ອຍຮ້ອນແລ້ວ. ປ້າ ແຮງຍາວ. ໄປໄວ້ຢູ່ກະໄດ້ ກ້ອງນີ້ເດີ ເງິນກະໃຫ້ມັນແປະ ກ້ອງເອີຍ ລົງມາ ຢູ່ຊິກິນນະ ຄ່ຳຈະກ່ອນຈະຂຶ້ນ. ມັນພັບຮົ່ມ ມັນພັບຮົ່ມແມ່ຄັນວ່າ ຢ່າມ້ຽນ ບໍ່ຢູ່ບໍ່ນອນ ປະວ່າຫັ້ນ ບໍ່ນອນ ແມ່ມາຊິກູ້ນອນ. ຄົນດຸແມ່ ລ້າງໝໍ້ລ້າງ ແຫຼະ ບໍ່ຈັກເພິ່ນຮູ້ນະຕິ. ລົງມາດູ ເອົາໝີ່ຂຶ້ນໄປໄວ້ ມາຊິຂ້າໄປຫາໄວ້ໄວ້. ເຂົາຈະເອີ້ນວ່າຄົນລຸ ທຳຈັ່ງອັນນີ້ ລວກກິນ ເກມ ຈະມ້ຽນບໍ່ນອນ ບັກແອມັນຍັງເອົານີ້ ນອນເອົາໂລດມະແລງຫັ້ນ. ບໍ່ໄດ້ ບໍ່ໄດ້ ແກ ແກ ສະປາ ສະປາ. ນີ້ແຫຼະຄົນມັນລຸ ເພິ່ນປາກດັງໜ້ອຍເນາະ. ໜໍ່ໄມ້ຄືມັນເປັນແດນແມ່ ແຂງໆ ເທົ່ານັ້ນ. ໂອ້ ປ້າ ໜໍ່ໄມ້ແກ່ນແດນ. ມັນໃສ່ລູກປາ. ບໍ່ໃຫ້ໃຫຍ່ ລາວຊິສຸກເດ້ ລາວບໍ່ໃຫ້ຜ່າ. ຜ່າໃສ່ລູກ ຈະຈຽນອອກລູກ. ບໍ່ໄດ້ຈຽນອອກອັນນີ້ ຂີ້ຂ້າ ຊິຈຽນໃຫ້ດອກ. ຜ່າຍາວເລີຍ. ເຮັດໜໍ່ໄມ້ທົ່ງແບບນີ້ຄັກເດ້ ໜໍ່ຍາວ. ຖືຢູ່ພື້ນມັນບໍ່ກະຫຼາຍ. ເອົາໄປຫາອາຄົນດຽວ. ຄືແຂງແທ້. ພູດມຶງຕ່າງຫາກ ພູດຂອງມຶງຕ່າງຫາກ. ນ້ອງຜູ້ຂາວຢູ່ນຳແມ່ໃຫຍ່ ດຽວ ສອງເທື່ອໄປ ໄດ້ເດ້. ເອົາໄປລຳເອົາ. ມັນອ່ອນຍັງຜ່າ. ອ່ອນໃນສາຍທານ. ໄດ້ນອນມືດ ໆ ນັ້ນ ເຈົ້າໄປ ຜູ້ດຽວ ເຮົາໄປລຳໝ່ອງເກົ່າ ລືມໄປແລ້ວວ່າມັນບໍ່ໄດ້ກິນ. ກັບດອກບານ. ໄປອີກ ໄປອີກ ຄັກແຮງເນາະ. ໄປອີກ ຊິແມ່ນມຶງກິນຫອຍ ໄປໂທ ເອົາໂພດໂພດ ເຈົ້າກິນແຕ່ຫອຍຊິ ແຕ່ພໍ່ແມ່ມຶງຈະມັກຫອຍ ນ້ຳລາຍປອດໂປ່ງ. ລາຍໃສ່ຂ້າງ ຂີ້ມູກນ້ອຍໆນະຮະ. ໄດ້ທັນນະ ເອົາປະເພດນ້ຳໄອລົງນະ ໄປເສຍນະ. ຮັບຄ່ະ ຮັບຄ່ະ. ກູໄປຂາຍເອົາ ບໍ່ເຂົາຂາຍ. ບໍ່ ບໍ່ ປ້າ ເທົ່າໜໍ່ໄມ້ນະ ທັງພື້ນມັນຜຸ. ມາເອົາໃສ່ໝໍ້ກ່ອນ ໃຫ້ເຂົາລຸກນະ ໃສ່ໝໍ້ ໃສ່ໝໍ້. ແປັບໜຶ່ງ ຈັກໜ້ອຍກ່ອນ ເອົາຂຶ້ນກ່ອນ ໃສ່ໝໍ້ຊຶ້ງກ່ອນເນາະ ມັນເຕັມຊາມ. ເຮັດຕົ້ມໜໍ່ໄມ້ຈ້ຳແຈ່ວກະປິແຊບ. ເຫຼືອໜໍ່ດຽວ ແຊບ. ຢູ່ບ້ານເຮົາເຮັດກິນແບບນີ້ແຫຼະ ແຊບຫຼາຍ. ປ້າ ໜໍ່ໄມ້ຫຼາຍແຮງ. ໜໍ່ໄມ້ໜໍ່ໃຫຍ່ໆໜ້ອຍເທົ່າເນາະ ຢູ່ບ້ານເຈົ້າໜໍ່ໃຫຍ່ ບັດນີ້ມັນຮອດບໍ່ມີແຫຼະ. ແຕ່ບໍ່ທັນເຂົາ. ມີແຕ່ໜໍ່ໄມ້ນ້ອຍໆ ຄົນຫາຫຼາຍຢູ່ບ້ານ. ແມ່ ຈັກຂີ້ຈັກຍ່ຽວນີ້ ອີແມ່ອັນນີ້. ແມ່ໃຫຍ່ປານນັ້ນບໍ່ຢາກເຮັດອັນນັ້ນ ໜໍ່ໄມ້ສູບແທ້ໆ ມັນອັນນັ້ນແຂງກະແດກຂຶ້ນເບິດ. ໂອ້ຍ ເກາະເອົາໄວ້ ເກາະເອົາໄວ້ໃຫ້ມັນແຕກແນ່ ຂຶ້ນເກາະເອົາອີກ. ຫຼາຍແນວບາດນີ້ ຫຼາຍອັນ. ໄດ້ສອງສາມອັນ. ໂອ້ຍ ຫຳຈະມາຄິດແທ້ອັນນີ້ ຫຳໂພດນ້ຳລາຍອີກແລ້ວ. ເພິ່ນ ມື້ນີ້ເປັນຂີ້ມູກຂີ້ດັງເວີຍ ບໍ່ໄດ້ເຊົາຈັກເທື່ອເລີຍເນາະ. ມັນວ່າ ມາກິນຫອຍອັນນີ້ ເຈົ້າກິນຫອຍບໍ່? ເຈົ້າກິນຫອຍໄດ້ນະ. ຫອຍ ກິນຫອຍໄດ້ນະ. ບອກນະປ້າ. ໂຕໃດມັນແກ່ບໍ່ 5 ບາດ ເອົາແຕ່ບ່ອນມັນອ່ອນ. ອ້າຍທ່ານຢາກເບິ່ງ. ປຸກປຸກ. ນ້ອຍ ຈອກມຶງນີ້ບໍ່ເອົາເມືອເລີຍ. ເມືອ. ຂາແລ້ວບັດ ປ້າ ລາວ ຮະ. ຜ່າເຄິ່ງເລີຍເດີແມ່ໃຫຍ່. ຮະ ໂອ້ຍ ບໍ່ຕ້ອງຜ່າ ເອົາລົງເລີຍ ມາ ເອົາລົງໝົດປ່ອງເລີຍເນາະ. ນ້ອງເອີຍ ປັດເຮືອນບໍ່ລູກ? ບໍ່ໜ້າກ້ອງເຫັນຫຍັງວະ? ເອົາຂຶ້ນໄປແລ້ວບໍ່ ມີເຈົ້າຫັ້ນ. ໄດ້ໃຫ້ ເງິນເອົາໄວ້ເດີ ລົງພີກອີກເດີ. ບໍ່ໄດ້ຊື້. ເອົາໄປຖິ້ມບໍ່ນະ? ອ່າຮະ ກາບມັນຊິເອົາໄປຖິ້ມ. ບໍ່ແມ່ນກາບແລ້ວ ໜໍ່ມັນແກ່ແລ້ວ. ໜໍ່ແກ່ເນາະ. ແລ້ວຫັ້ນແຫຼະ ກູຊິເອົາໃສ່ກະສອບ ໄດ້ເຂົ້າ ປູກ ປູກຢູ່ຄໍປູກ ເຕັມໝໍ້ເລີຍເນາະ. ໂອ້ໂຫ ເຕັມໝໍ້ຊຶ້ງເນາະ. ຫັ້ນເນາະ ອ່ອນວິຊາບໍ່ເອົາ. ໂອ້ ເຕັມໝໍ້ເລີຍ. ໂອ້ ເສັດແລ້ວເລີຍເນາະ. ປາດໃຫ້ທຳໃຫຍ່. ປ້າໂທ້ ມີແຕ່ໜໍ່ໄມ້ສັງໄພ ແລ້ວກະໜໍ່ໄມ້ລ້ຽງນ້ອງເນາະ ປົນກັນຫຼາຍຢ່າງ. ໂອ້ ມີແຕ່ໜໍ່ໃຫຍ່ໆ. ອັນນີ້ກະເປັນໄກ່ເນາະ. ປ້າໂທ້ ໄກ່ທີ່ເຮົາເອົາມາແຫຼະ. ຄືໄດ້ຫຼາຍອັນຖົງແທ້? ອ້າວ ເຮົາຕັດກິນຫຼາຍມື້. ໂອ້ ໄກ່ໂຕໃຫຍ່ໆເດ້ ໂຕໃຫຍ່ຄັກໃຫຍ່ແນ່ ຜູ້ຂາມັນຂານະ. ໄປ ເຂົ້າຕູ້ໄວ້. ປ້າໂທ້ ຂາໄກ່ເນາະ ຂາໄກ່ຂາໜຶ່ງ ລຽນໆ ເຂົ້າຕູ້ໄວ້ເນາະ. ອ້າວ ຈ້າ. ໂຕນີ້ກະຫົວຫາງຕີນມັນເນາະ. ເຕັມຕູ້ເລີຍ ເຫັດອີກ. ມາ ນັ່ງກິນ. ຂາໂຕມັນບໍ່ໄດ້ນັ່ງກິນເດ້ ຂາໂຕໄກ່. ເອົາ ກະຊິເອົາໄກ່ເນາະນີ້ ໄກ່ທີ່ທາງແມ່ນ້ອງສາເອືອບມື້ເຊົ້ານີ້ເນາະ ໄກ່ໂຕນ້ອຍນີ້ ແກງກິນນຳເນາະ ເອືອບຮຽບຮ້ອຍ. ນີ້ກະຊິເປັນຕົ້ນໝາກມ່ວງເນາະ ອັນເນາະ. ເອົາ ບາດນີ້ທາງນ້ອງພູຜາເພິ່ນກະກິນນົມແລ້ວ ເພິ່ນກະຊິໄປອາບນ້ຳເນາະ. ໂດຍ ເອົາ ບາດນີ້ທາງນ້ອງສາກະຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບຄຸນທາງແມ່ FC ເບິດສູ່ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາວ່າຜິດພາດປະການໃດ ກະຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຄົນ.